ສຸກສະບາຍດີ. ອັນນີ້ແມ່ນການທ່ອງທ່ຽວເນາະ ທີ່ບໍ່ໄດ້ນັດໝາຍເທົ່າທີ່ຄວນວ່າຊັ້ນຊະ. ເຊິ່ງພວກເຮົາກໍເດີນທາງມາຮອດລານສິນໄຊຂອງບ້ານໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກ ກໍພ້ອມດ້ວຍພະອາຈານ ມັງມີໄຊ ແລະກະທ້າວສີສະຫວາດເນາະ. ແລ້ວພວກເຮົາກະນອນຢູ່ພີ້ຄືນໜຶ່ງ. ຕອນນີ້ກໍເປັນເວລາປະມານຢູ່ 9 ໂມງ ເຮົາກໍຊິໄດ້ເດີນທາງກັບສູ່ ມາຕຸພູມ ມາຕຸພູມວ່າຊັ້ນຊະເນາະ. ຈັ່ງຊັ້ນແລ້ວເຮົາກໍຊິໄດ້ເດີນທາງກັບສູ່ເມືອງປາກເຊຂອງພວກເຮົາ ທີ່ເປັນຈຸດນັດພົບກັນທຳອິດໃນການມາທ່ຽວຄັ້ງນີ້ ກະເໝາະສົມສົມຄວນວ່າຊັ້ນຊະເນາະ. ຖືວ່າເປັນສິ່ງທີ່ແປກໃໝ່ສຳລັບຊີວິດຂອງຂ້າພະເຈົ້າໂດຍສະເພາະ ແລະກະແມ່ນທ້າວສີສະຫວາດນີ້ແຫຼະ ເປັນຫົວໂຈກນຳພາມາ. ນີ້ຄືບັນຍາກາດຕອນເຊົ້າທີ່ມີແດດເຈີດຈ້າ ຫຼັງຈາກທີ່ຝົນຕົກລົງມາໜັກພໍສົມຄວນຄືນນີ້ເນາະ ຈົນເຮັດໃຫ້ພວກເຮົານອນຢູ່ໃນເຕັນອັນດຽວ ປັ້ນປາກະປ໋ອງ ແຍ່ກັນນອນ. ພ້ອມກັນນັ້ນເຮົາກໍໄດ້ໃສ່ເຄື່ອງປຽກນອນຈົນວ່າຮອດແຈ້ງ ແລະຕອນເຊົ້າເຮົາກໍໄດ້ມີການກິນກາເຟກັນຄັກແນ່ເນາະ. ຖືວ່າການທ່ອງທ່ຽວໃນຄັ້ງນີ້ກໍສຳເລັດຜົນໄປດ້ວຍດີ, ແຕ່ຈາກໄລຍະທາງເມືອງປາກຊ່ອງເຂົ້າມາຫາເສັ້ນທາງວັດກະ ໂດຍສະເພາະວັດປ່າຄີລີວົງກົດກະ ເຮົາສາມາດຂີ່ລົດເຂົ້າມາໄດ້ເນາະ. ແລ້ວຈາກວັດປ່ານະ ເຮົາຕ້ອງໄດ້ຍ່າງຂ້າມພູ ຂ້າມນ້ຳຮ່ອງໜອງບຶງນະ. ອັນນີ້ແມ່ນດອກໄມ້ຊະນິດໜຶ່ງທີ່ຂ້ອນຂ້າງວ່າງາມພໍສົມຄວນເນາະ. ດອກໄມ້ໃນປ່ານີ້ມີສະເໜ່ກວ່າດອກໄມ້ຢູ່ໃນເມືອງເດ້. ແມ່ນບໍ່? ແມ່ນເດ້. ເປັນແນວໃດ? ເພາະວ່າຂອງທີ່ມັນເກີດຕາມທຳມະຊາດ ມັນຈະມີຄຸນຄ່າຫຼາຍກວ່າສິ່ງທີ່ ປະດິດຂຶ້ນມາ. ພໍແຕ່ຮູ້ຈັກກັນມານີ້ ເຈົ້າເວົ້າວ່ານີ້ກຳລັງຄົບເດ້. ສັກສຸດເດ້. ເຈົ້າຄິດເອງບໍ່? ໂອ້ຍ ບໍ່ໄດ້ເດ້ ຮອລລີວູດເດ້ເພິ່ນເວົ້າ. ມັນມີຢູ່ຜູ້ໜຶ່ງທີ່ຊິສາມາດປາບນາຍຮ້ອຍສິງໄດ້ ທໍ່ແຕ່ວ່າເຈົ້າຊິສາມາດໄປຫາມັນໄດ້ຫຼືບໍ່? ມັນແມ່ງອາຍ ທຳໄມກູຍັງໄມ່ກ້າ ມັນແມ່ງອາຍ. ມັນເປັນປອບ. ນີ້ກໍຖືວ່າການເດີນທາງກັບສູ່ທີ່ໝາຍເນາະ ຫຼັງຈາກທີ່ມານອນຢູ່ນີ້ຄືນໜຶ່ງ ແລ້ວກະມີກາເຟ ມີທີ່ອຸປະກອນທີ່ເຮົາຕຽມມາ. ຫຼັງຈາກນັ້ນກະຖ່າຍຮູບຖ່າຍຮອຍເນາະ. ຈະເວົ້າເຖິງບັນຍາກາດຢູ່ເມືອງປາກຊ່ອງນີ້ ໂດຍສະເພາະແລ້ວກໍແມ່ນອາກາດໜາວ, ແຕ່ວ່າສິ່ງທີ່ເຮົາພົບພໍ້ກໍຄືຝົນຕົກພ້ອມກັບລົມ ໂດຍສະເພາະເມື່ອຄືນນີ້ຫັ້ນ ກໍຖືວ່າໜັກໜາສົມຄວນ. ບັດນີ້ເວົ້າເຖິງກ່ອນຕອນກັບເມືອ ບັດນີ້ກໍຖືວ່າໂອເຄເນາະ ບໍ່ໄດ້ຍາກປານໃດ. ບໍ່ໄດ້ມີອຸປະສັກໃນການເດີນທາງ ອາດຊິລົງຄ່ອຍ ຫຼັງຈາກເຮົາຍ່າງໄປນີ້ ເຮົາຊິລົງຄ່ອຍ ລົງແລ້ວກໍຂຶ້ນຄ່ອຍ ລົງຄ່ອຍ ຂຶ້ນຄ່ອຍ ມີການໄຕ່ສະລິງ ສາຍສະລິງ ສາຍດຽວ ທັງລຸ່ມທັງເທິງກໍສາຍດຽວເນາະ ເປັນສາຍທີ່ໃຊ້ໃນການຍ່າງໄປຝັ່ງເບື້ອງນັ້ນເນາະ ໂດຍສະເພາະຕອນນີ້ເນາະ ກະຊິໂກ້ກຳລັງຊິຂ້າມເຂົ້າມາ. ໂອ້ ໂອ້ ສຽວ. ສຳລັບຂ້າພະເຈົ້ານີ້ໄຕ່ມາຮອດແລ້ວເນາະ. ເບິ່ງຊິໂກ້ເພິ່ນໄຕ່ມາ. ຄ່ອຍໆເດີ. ນີ້ຖືວ່າເປັນລານທົດສອບ. ບໍ່ເຄີຍໄຕ່ອີ່ຫຍັງຈັກເທື່ອ ຈົນຫົວໃຈສັ່ນ. ຄັນຕົກກະຖືວ່າພາດເນາະ ເພາະວ່າມັນເປັນຫີນຢູ່ລຸ່ມ. ຖາມວ່າສູງບໍ່ ມັນກະສູງພໍສົມຄວນເດ້ ຈາກໜ້າດິນໄປຫາສູ່ສາຍສະລິງທີ່ເຮົາໄຕ່. ແຕ່ວ່າກະເອົາໄວ້ສະເພາະຍາມນ້ຳເນາະ ໂດຍສະເພາະຍາມນ້ຳມາກນ້ຳຂຶ້ນ ເຮົາກະອາໄສໄຕ່ຂ້າມໄປ. ແຕ່ວ່າຍາມນ້ຳບົກຈັ່ງຊີ້ ເຮົາກະ ອັນນີ້ ໂອ້ ໄປໄຕ່ແມ່ ໄປໄຕ່ແມ່ ໄດ້ ໂອ້ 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 ລະວັງໄດ໋. ວ້າຍ ໄດ້ຫຍັງ ຕາມຢູ່ບໍ່ນີ້? ເຖິງຈົກເຈື່ອນເນາະ ຈະໄດ້ຄວາມຮູ້ສຶກ ສັ່ນໜ້ອຍໜຶ່ງ. ໃຜຕ້ອງການທີ່ຈະມາທ່ຽວ ກະສຶກສາວາງແຜນໃຫ້ດີເນາະ. ຢ່າເຮັດຄືພວກເຮົາເດີ ໂດຍສະເພາະຊິໂກ້ວ່າຢ່າເຮັດຄືພວກເຮົາ ເພາະວ່າເຮົາມາແບບບໍ່ໄດ້ມີແຜນອີ່ຫຍັງທີ່ແນ່ນອນ ແລ້ວກະພາກັນມາ ແບບອະນາຖາ. ມາແລ້ວກະນອນກາງດິນກິນກາງຊາຍ ຝົນຕົກອີກ. ອ່າຮະ ຫຼົງທາງ ຫຼົງທາງແດ່ກໍປານນັ້ນເນາະ ບໍ່ເປັນຫຍັງ ຖືວ່າເປັນລົດຊາດຂອງຊີວິດ. ຢູ່ໃນການເດີນທາງນີ້ ໃນການທ່ຽວນີ້ ເຮົາໃຊ້ງົບບໍ່ຫຼາຍເນາະ ບໍ່ຫຼາຍ ປະມານ 25,000 ກີບ ກິນເຂົ້າວັດ ປະມານ 200,000 ຫາ 300,000 ນີ້ແຫຼະ ປະມານນັ້ນ. ເພາະວ່າເພື່ອຫັ້ນເພື່ອນີ້ແດ່ ເພື່ອນ້ຳມັນດອກນ້ຳມັນລົດແດ່ ການກິນການຢູ່ເຮົາແດ່ເດ້ ນຳທາງຫັ້ນນະ. ແຕ່ວ່າອັນນີ້ເວົ້າສະເພາະຜູ້ທີ່ບໍ່ທັນຮູ້ວ່າຊັ້ນຊະ ແຕ່ວ່າກຽມມາສ່ຳນັ້ນຫຼາຍກໍດີ ບໍ່ເປັນຫຍັງ ຂອງເງິນກໍໃຊ້ບໍ່ເບິດ ເຮົາກໍເມືອຄືນເດ້. ແຕ່ວ່າສຳລັບຂ້າພະເຈົ້າສອງຄົນນີ້ແມ່ນອາໄສຄູບາເນາະ ເອົາຕົງໆ ກໍຄູບາເປັນຜູ້ຊັບພອດໃຫ້ ທັງຮ້ານໝີ່ກັບປາກະປ໋ອງແດ່. So good. ໂອ້ຍ ເຈົ້າໜ້ານັ້ນກໍເຮຍ ທາງຫຼັງຫັ້ນບໍ່ໄດ້ເຮັດຄລິບຫວາ? ແມ່ນຫຍັງ? It's an all-time low, never letting go of the things that hold you back. I know you felt it too, weighing down on you, the sins and the scars from your past. You've been running, he's been calling. Love is leading me, holding nail-scarred ends, forgetting where I'm from or who I've been. Love is carrying